ອົາ ເຮົາມາເລີ່ມຂໍ້ສາມເນາະ. ຂໍ້ສາມເຂົາໃຫ້ຄຳຖາມວ່າ ຕຳລາ f(x) ເທົ່າກັບ 2 cos x ລົບ sin ກຳລັງ 2x ມີຄ່ານ້ອຍສຸດເທົ່າໃດເນາະ? ຂໍ້ ກ -3, ຂໍ້ ຄ -1/2, ຂໍ້ ຂ -2, ຂໍ້ ງ -1. ເອົາ ກ່ອນອື່ນເຮົາຢາກໄດ້ຄ່ານ້ອຍສຸດ ເຮົາມີຫຼາຍແບບແກ້ເນາະ, ແຕ່ວ່າເຮົາມາແກ້ແບບຂຶ້ນກຳລັງສອງເລີຍເນາະ. ແກ້ເລີຍ. ເຮົາຂຽນຄຳຖາມຄືນກ່ອນ f(x) ເທົ່າກັບ 2 cos x ລົບ sin ກຳລັງ 2x. ເອົາ ເຮົາສັງເກດວ່າມີ cos ແລະ ມີ sin ເຮົາຈຳເປັນຕ້ອງເອົາແຕ່ຕົວລັບດຽວເນາະ, ເພາະວ່າມີ cos sin ເປັນສອງຕົວລັບແລ້ວ. ສະແດງວ່າເອົາຕົວລັບດຽວ, ເອົາຕົວລັບດຽວ ເຮົາຕ້ອງໄປປ່ຽນ sin ເນາະ, ເພາະວ່າ sin ກຳລັງສອງເຮົາປ່ຽນງ່າຍກວ່າ ຄື 2 cos x ຂຽນຄືເກົ່າ ລົບໃຫ້ sin ກຳລັງສອງ ເຮົາຈະໄດ້ເປັນ 1 ລົບ cos ກຳລັງ 2x ເນາະ, ເພາະວ່າສູດ sin ກຳລັງສອງບວກ cos ກຳລັງສອງເທົ່າ 1 ເນາະ. ເຮົາຈະໄດ້ເປັນ 2 cos x ລົບ 1 ບວກໃຫ້ cos ກຳລັງ 2x ເນາະ, ຈະໄດ້ເປັນແນວນີ້ຊະ cos ກຳລັງ 2x ບວກ 2 cos x ລົບ 1 ເນາະ. ສະແດງເຮົາຢາກໄດ້ຂຶ້ນກຳລັງສອງ ເຮົາຕ້ອງເປັນ cos ກຳລັງ 2x ບວກ 2 cos x ບວກ 1 ກຳລັງສູດເອກະຜົນເນາະ ລົບ 2 ລົບ 2 ເພື່ອໃຫ້ໄດ້ລົບ 1 ຄືເກົ່າ. ເທື່ອນີ້ເຮົາຈະໄດ້ເປັນ cos x ບວກ 1 ທັງໝົດກຳລັງສອງ ລົບ 2 ເນາະ. ສະແດງວ່າຄ່ານ້ອຍສຸດແມ່ນລົບ 2. ເປັນຫຍັງຈຶ່ງແມ່ນລົບ 2? ເພາະວ່າຄ່ານ້ອຍສຸດແມ່ນລົບ 2. ເປັນຫຍັງຈຶ່ງແມ່ນລົບ 2 ເນາະ? ເພາະວ່າເຮົາເອົາລົບ 1 ຄືອະທິບາຍຕົວນີ້ເນາະ. ນີ້ກໍຄື 0 ລົບ 1 1 ເນາະ. ເມື່ອເວລາເອົາລົບ 1 ໄປແທນໃສ່ຕົວນີ້ ໄປແທນໃສ່ທັງໝົດນີ້ ມັນຈະໄດ້ເປັນ 1 ກຳລັງສອງ ລົບ 2 ໄດ້ລົບ 1 ລົບ 1 ນີ້ເນາະ. ສະແດງວ່າລົບ 1 ໃຫຍ່ກວ່າລົບ 2 ເນາະ, ຍັງບໍ່ແມ່ນຄ່ານ້ອຍສຸດເທື່ອ. ສະແດງວ່າເອົາ 1 ໄປແທນໃສ່ ເອົາ 1 ໄປແທນໃສ່ 1 ກຳລັງສອງ 1 ກຳລັງສອງ ລົບ 2 ເທົ່າລົບ 1 ຄືກັນ. ສະແດງວ່າບໍ່ແມ່ນ. ຄັນວ່າເອົາ 0 ເດ ເອົາ 0 ໄປແທນໃສ່ 0 ກຳລັງສອງໄດ້ 0 ເທົ່າລົບ 2. ສະແດງວ່າຄຳຕອບຄືລົບ 2 ແມ່ນຄ່ານ້ອຍສຸດເນາະ. ຂໍ້ ຄ ຄວາຍ.